ຳຫຼວດໄທຈັບກຸມແກ້ງນັກຕົ້ມຕຸນຊາວໄລບີເຣຍ ອ້າງວ່າໃຊ້ນ້ຳຢາວິເສດຜະລິດເງິນໂດລາ, ປ່ຽນເຈ້ຍດຳເປັນເງິນໂດລາ. ສຳນັກຂ່າວ Police TV ຂອງໄທລາຍງານວ່າ ວັນທີ 1 ສິງຫາ 2026 ເວລາປະມານ 17 ໂມງ, ເຈົ້າໜ້າທີ່ຕຳຫຼວດໄທໄດ້ວາງແຜນຈັບກຸມແກ້ງນັກຕົ້ມຕຸນຊາວໄລບີເຣຍ ອ້າງວ່ານຳໃຊ້ນ້ຳຢາວິເສດຜະລິດເງິນໂດລາ, ປ່ຽນເຈ້ຍດຳເປັນເງິນໂດລາຈຳນວນສີ່ຄົນ ຢູ່ຮ້ານຂາຍລົດຫຼູແຫ່ງໜຶ່ງໃນກຸງເທບຄື ໜຶ່ງ ທ້າວ ເຣມີ ອາຍຸ 35 ປີ ສັນຊາດໄລບີເຣຍ ຖືກແຈ້ງຂໍ້ຫາຮ່ວມກັນເປັນອ້າງຍີ່. ສອງ ທ້າວ ເດວິດ ອາຍຸ 40 ປີ ສັນຊາດໄລບີເຣຍ ຖືກແຈ້ງຂໍ້ຫາຮ່ວມກັນເປັນອ້າງຍີ່ ແລະ ເປັນບຸກຄົນຕ່າງດ້າວຢູ່ໃນລາຊະອານາຈັກໄທໂດຍບໍ່ໄດ້ຮັບອະນຸຍາດ. ສາມ ນາງ ນາກົວ ອາຍຸ 35 ປີ ສັນຊາດແຄເມຣູນ ຖືກແຈ້ງຂໍ້ຫາເປັນບຸກຄົນຕ່າງດ້າວຢູ່ໃນລາຊະອານາຈັກໂດຍບໍ່ໄດ້ຮັບອະນຸຍາດ. ສີ່ ນາງສາວ ໄຄເຊຍ ອາຍຸ 21 ປີ ສັນຊາດແຄເມຣູນ ຖືກແຈ້ງຂໍ້ຫາເປັນບຸກຄົນຕ່າງດ້າວຢູ່ໃນລາຊະອານາຈັກ ໂດຍທີ່ການອະນຸຍາດໃຫ້ຢູ່ໃນລາຊະອານາຈັກສິ້ນສຸດ. ຜ່ານການສືບສວນເບື້ອງຕົ້ນ, ທ້າວ ເຣມີ ຜູ້ຕ້ອງຫາທີໜຶ່ງ ໄດ້ໃຫ້ການປະຕິເສດຕະຫຼອດຂໍ້ກ່າວຫາ ໂດຍໃຫ້ການວ່າ ຕົນເອງມີເຄືອຍາດຢູ່ໃນປະເທດໄນຈີເຣຍ, ໂດຍໃນຄະດີນີ້ຕົນເອງບໍ່ຮູ້ເລື່ອງໃດໆທັງສິ້ນ. ທີ່ຕົນເອງໄດ້ສະແດງການລອກຄາບທະນະບັດໄປນັ້ນ, ຕົນເອງບໍ່ຈື່ວ່າໄດ້ເຮັດສິ່ງໃດລົງໄປ. ທ້າວ ເດວິດ ຜູ້ຕ້ອງຫາທີສອງ ໃຫ້ການຮັບສາລະພາບວ່າ ສິ່ງທີ່ຕົນເອງໄດ້ເຮັດໃນມື້ນັ້ນ ມີຈຸດປະສົງເພື່ອຫຼອກລວງໃຫ້ຜູ້ອື່ນຫຼົງເຊື່ອວ່າ ພວກຕົນມີທະນະບັດໂດລາສະຫະລັດຂອງແທ້ ທີ່ຜ່ານການໃຊ້ວິທີການປ່ຽນສະພາບໃຫ້ເປັນຄ້າຍເຈ້ຍເປົ່າ ຢູ່ໃນຈຳນວນປະມານ 6 ລ້ານໂດລາສະຫະລັດຢູ່ແທ້, ໂດຍໃຊ້ກົນອຸບາຍເປັນວິທີການສາທິດ ວິທີການປ່ຽນເຈ້ຍເປົ່າໃຫ້ເປັນທະນະບັດໂດລາສະຫະລັດສະບັບແທ້ ເພື່ອໃຫ້ເຫຍື່ອຕາຍໃຈ ແລະ ຍອມສົ່ງມອບຊັບສິນໃຫ້, ໂດຍຖ້າຫາກວ່າໄດ້ເງິນແລ້ວ, ພວກຂອງຕົນກໍຈະຕັດຂາດການຕິດຕໍ່ຈາກເຫຍື່ອໄປ ແລະ ແບ່ງເງິນທີ່ຫຼອກລວງມາໄດ້ເທົ່າກັນຄົນລະເຄິ່ງ.